ສະຫະພັນບານເຕະແຂວງຜົ້ງສາລີ ໄດ້ມີການຈັດກອງປະຊຸມປຶກສາຫາລື ຈັດງານແຂ່ງຂັນກິລາບານເຕະຍິງຊາຍ ຊິງຂັນຂອງທ່ານເຈົ້າແຂວງ ເພື່ອເປັນການຄຳນັບຮັບຕ້ອນ ແລະ ກໍຊົມເຊີຍໃຫ້ແກ່ການກະກຽມກອງປະຊຸມໃຫຍ່ຄັ້ງທີ 12 ຂອງອົງຄະນະພັກແຂວງ. ກອງປະຊຸມປຶກສາຫາລືຈັດການແຂ່ງຂັນກິລາບານເຕະຍິງຊາຍ ຊິງຂັນທ່ານເຈົ້າແຂວງ ເພື່ອຄຳນັບຊົມເຊີຍໃຫ້ແກ່ການກະກຽມດຳເນີນກອງປະຊຸມໃຫຍ່ຄັ້ງທີ 12 ຂອງອົງຄະນະພັກແຂວງຜົ້ງສາລີ ໄດ້ຈັດຂຶ້ນໃນວັນທີ 19 ມິຖຸນາ 2025 ທີ່ຫ້ອງປະຊຸມພະແນກການເງິນແຂວງ ໂດຍການເຂົ້າຮ່ວມເປັນປະທານຂອງທ່ານ ສຸວັນທອນ ສຸລິໄຈ ຄະນະສະຫະພັນບານເຕະແຂວງຜົ້ງສາລີ. ເຂົ້າຮ່ວມມີຄະນະຮັບຜິດຊອບຈັດການແຂ່ງຂັນ, ມີຜູ້ຕາງໜ້ານັກກິລາຂອງແຕ່ລະທີມທີ່ມາຈາກພະແນກການ, ອົງການ ແລະ ກົມກອງເຂົ້າຮ່ວມ. ໃນກອງປະຊຸມ, ທ່ານ ສຸວັນທອນ ສຸລິໄຈ ຄະນະສະຫະພັນບານເຕະແຂວງຜົ້ງສາລີ ໄດ້ມີຄຳເຫັນ ແລະ ກ່າວເປີດກອງປະຊຸມຢ່າງເປັນທາງການ. ຈາກນັ້ນ, ທ່ານ ອຸ່ນຄຳ ດາຫຼວງ ຄະນະຮັບຜິດຊອບຈັດການແຂ່ງຂັນ ຜ່ານຮ່າງກົດລະບຽບການແຂ່ງຂັນກິລາບານເຕະຍິງຊາຍ. ຈາກນັ້ນ, ຜູ້ເຂົ້າຮ່ວມກໍໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນຢ່າງກົງໄປກົງມາ ຕໍ່ຮ່າງກົດລະບຽບການແຂ່ງຂັນດັ່ງກ່າວ ເພື່ອຄວາມເປັນເອກະພາບໃນການແຂ່ງຂັນ. ຈາກນັ້ນກໍໄດ້ຈົກສະຫຼາກຈັດແບ່ງກຸ່ມ ທັງທີມຍິງ ແລະ ທີມຊາຍ, ເຊິ່ງມີທັງໝົດ 24 ທີມ ແລະ ແບ່ງອອກເປັນຫົກກຸ່ມຄື ກຸ່ມ A, ກຸ່ມ B, ກຸ່ມ C, ກຸ່ມ E, ກຸ່ມ F. ກຸ່ມ A ປະກອບມີ ພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ຄ້າຍຄຸມຂັງ, ຫ້ອງວ່າການແຂວງ, ພະແນກເຕັກໂນໂລຊີ ແລະ ການສື່ສານ. ກຸ່ມ B ມີ ພະແນກການຕ່າງປະເທດ, ພະແນກອຸດສາຫະກຳ ແລະ ການຄ້າ, ພະແນກຊັບພະຍາກອນ ແລະ ກະສິກຳແຂວງ, ສະພາປະຊາຊົນ. ກຸ່ມ C ປະກອບມີ ພະແນກສຶກສາທິການ ແລະ ກິລາແຂວງ, ພະແນກການເງິນແຂວງ, ທີມສາມແຍກບຸນເໜືອ, ກອງບັນຊາການທະຫານແຂວງ. ກຸ່ມ D ປະກອບມີ ປກສ ແຂວງ, ຫ້ອງວ່າການເມືອງຜົ້ງສາລີ, ທະຫານເມືອງ, ສຸລິນທອງ, ຮ້ານຂາຍເຄື່ອງວັດສະດຸກໍ່ສ້າງຄົບວົງຈອນ. ກຸ່ມ E ມີທີມຫ້ອງວ່າການເມືອງບຸນເໜືອ, ຫ້ອງວ່າການເມືອງບຸນໃຕ້, ຫ້ອງວ່າການເມືອງຂົວ, ທະນາຄານການຄ້າຕ່າງປະເທດ. ກຸ່ມ F ມີທີມຮ້ານສະໜຸກເກີ, ຈີຊຽງບຸນເໜືອ, ເພື່ອນໄວໜຸ່ມ, ໂຮງຮຽນເຕັກນິກວິຊາຊີບແຂວງ, ພະແນກໂຍທາທິການ ແລະ ຂົນສົ່ງແຂວງ. ທີມຍິງມີ 10 ທີມ, ແບ່ງອອກເປັນສອງກຸ່ມຄື ກຸ່ມ A ແລະ ກຸ່ມ B. ກຸ່ມ A ປະກອບມີ ທີມຕຳຫຼວດຄ້າຍຄຸມຂັງ, ຫ້ອງວ່າການແຂວງ, ຫ້ອງວ່າການເມືອງບຸນໃຕ້, ຫ້ອງວ່າການເມືອງບຸນເໜືອ, ພະແນກຊັບພະຍາກອນ ແລະ ພະແນກກະສິກຳແຂວງ. ກຸ່ມ B ປະກອບມີໂຮງຮຽນເຕັກນິກວິຊາຊີບ, ພະແນກສຶກສາທິການ ແລະ ກິລາແຂວງ, ພະແນກໂຍທາທິການ ແລະ ຂົນສົ່ງແຂວງ ແລະ ປກສ ແຂວງ, ທະຫານແຂວງ. ເຊິ່ງການແຂ່ງຂັນແມ່ນເລີ່ມແຂ່ງຂັນໃນວັນທີ 26 ມິຖຸນາ ຫາວັນທີ 6 ສິງຫາ 2025 ຈຶ່ງສຳເລັດ. ການຈັດການແຂ່ງຂັນຄັ້ງນີ້ ແມ່ນເພື່ອຄຳນັບຊົມເຊີຍໃຫ້ແກ່ການກະກຽມດຳເນີນກອງປະຊຸມໃຫຍ່ຄັ້ງທີ 12 ຂອງອົງຄະນະພັກແຂວງຜົ້ງສາລີ ໃຫ້ມີບັນຍາກາດ ແລະ ມີຄວາມເບີກບານມ່ວນຊື່ນ.